ຄລິບນີ້ກໍຊິມາເວົ້າເລື່ອງຜົວດີ ມີ FC ຂໍມາວ່າສາວຂັນເວົ້າເລື່ອງຜົວດີໃຫ້ແດ່ ສາວຂັນກໍຄິດຢູ່ຊິເວົ້າເລື່ອງເລີໄດ້ດີເນາະ ໄປຍ້ອງຜົວຫັ້ນນະ ສາວຂັນກໍຄິດຢູ່ ບັດນີ້ກໍກະເທີນ FC ຂໍມາແລ້ວ ຂັນກໍຊິເວົ້າເຮີເນາະ ຟັງດຽວເລີຍ. ຜົວທີ່ດີຄືຜົວທີ່ຮັກລູກ ຮັກແມ່ ຮັກຄອບ ຮັກຄົວ ແມ່ເຮັດຜິດ ຫຼືມີເວົ້າແຕ່ເລື່ອງເລັກເລື່ອງນ້ອຍກະຈັບຊອຍ ສູ່ແມ່ທຸກສິ່ງທຸກຢ່າງ ແບບນີ້ປະໃຫ້ແມ່ເຮັດຜູ້ດຽວ ອັນນີ້ເຂົາເອີ້ນວ່າຜົວດີ ຜົວຮັກຄອບຮັກຄົວ. ຖ້າຜູ້ຊາຍແບບນີ້ຫາໄດ້ຍາກ ເຖິງຈະ ໂອ້ຍ 1000 ຄົນນະ ມີບໍ່ຄົນໜຶ່ງ ແຕ່ຖ້າພວກເຮົາເຈີແບບນີ້ແລ້ວກະຂໍຮັກສາຜູ້ຊາຍຄົນນັ້ນໄວ້ໃຫ້ດີ ເພາະຜູ້ຊາຍແບບນີ້ມັນຫາຍາກຄູ່ມື້ນີ້ນະ. ແຕ່ວ່າຂ້ອຍຢາກຖາມເຈົ້າກ່ອນວ່າເຈົ້າເຮັດບຸນພີເລີມາ ເຈົ້າຄືບໍ່ໄດ້ຜົວດີກະດອກກະເດ ຜົວທີ່ຮັກຄອບຮັກຄົວ ຜົວທີ່ຊ່ວຍສານທຸກສິ່ງທຸກຢ່າງລະວະ. ຖ້າໄດ້ຜົວແບບນີ້ແຫຼະເນາະເຈົ້າ ເຖິງຈະທຸກ ເຖິງຈະຍາກລຳບາກທາງເລີກະເຮົາກໍມີຄວາມສຸກ ເພາະວ່າຄວາມສຸກທີ່ແທ້ຈິງ ຄືສາວຂັນໄດ້ເວົ້າຫຼາຍໆຄລິບ ມັນບໍ່ໄດ້ຢູ່ທີ່ເງິນຄຳ ວັດຖຸສິ່ງຂອງ ມັນຢູ່ທີ່ໃຈ. ຖ້າວ່າໃຈມີຄວາມສຸກ ເຮົາກໍຢູ່ນຳກັນມັນກໍມີຄວາມສຸກ ແມ່ນບໍ່? ຖ້າວ່າເຮົາຈະໄດ້ເງິນໄດ້ຄຳ ມັນກໍຊ່ອຍກັນເຮັດ ຊ່ອຍກັນຫາ. ນີ້ແຫຼະເພິ່ນຈຶ່ງວ່າ ໄດ້ຜົວຫຼໍ່ກໍມີທໍ່ໄດ້ຜົວດີ ໄດ້ຜົວຫຼໍ່ໝູ່ອິດສາມີຮອດປີ ໄດ້ຜົວດີໝູ່ອິດສາໄປຕະຫຼອດຊີວິດ. ນັ້ນນີ້ແຫຼະ ເຈົ້າຮັກສາໄວ້ໃຫ້ດີເດີຜົວເຈົ້າຫັ້ນ ມັນຫາຍາກທີ່ສຸດໄດ໋ແບບນັ້ນນະ. ຄລິບນີ້ກໍຈົບສ່ຳນີ້ ຂໍຂອບໃຈ.